ສະບາຍດີເນາະທຸກຄົນ, ວັນນີ້ກໍຄືມາພົບມາພໍ້ກັນກັບເບວລາອີກແລ້ວເນາະ. ມື້ນີ້ກໍຄືຊິພາທຸກຄົນເນາະໄປຕະຫຼາດຫວຽດເນາະ. ວິວມື້ນີ້ກໍຄືໂຄດງາມເນາະ, ເປັນວິວຝົນຊາວຕົກເນາະທຸກຄົນ. ອັນນີ້ກໍຄືແມ່ເຮົາກໍຄືແຕ່ງຕົວສວຍເວີເນາະມື້ນີ້. ອັນນີ້ກໍຄືຂັບລົດລົງມາເນາະ, ພູບ້ານເຮົາກໍຄືເປັນຮູບຫົວໃຈນະຈ້າ, ມີຄວາມຮັກແຮງເນາະ. ແມ່ເຮົາກໍຄືມາແວ່ຮ້ານອີ່ຫຍັງ ຮ້ານຫຍັງນະ? ຮ້ານເຄື່ອງສຳອາງກ່ອນເລີຍເນາະ, ວ່າຊິມາຊື້ຢາສະຜົມເນາະທຸກຄົນ. ອັນນີ້ກໍຄືເປັນບັນຍາກາດໜ້າຮ້ານເນາະ, ກໍຄືໂຄດງາມເລີຍຈ້າ. ຮ້ານລາວນີ້ກໍຄືມີຫຼາຍຢ່າງໃດ໋, ມີທັງເສື້ອຜ້າ ແລ້ວກໍແບບ ຄັນແບບບໍ່ມັກຮ້ານເສື້ອຜ້າກໍຄືຕັດຫຍິບເອງໄດ້ເນາະ. ນີ້ຮ້ານເສື້ອຜ້າ ແລ້ວກໍຊິເປັນຮ້ານເຄື່ອງສຳອາງເນາະ. ອັນນີ້ປ້າຍຮ້ານກໍຊິເປັນປະມານນີ້ເລີຍເນາະ. ເສຍດາຍແຕ່ທາງນະທຸກຄົນ. ທາງຄືໂຕອີ່ຫຍັງນີ້ແຫຼະ ຄືທຸເລດມາກ. ອໍ ບໍ່ມີຫຍັງ. ອັນນີ້ກໍຄືຂີ່ມາກໍຄືເຫັນລົດແກ່ງົວນຳເນາະທຸກຄົນ, ຕື່ນເຕັ້ນແຮງ. ຕື່ນເຕັ້ນເຮັດຫຍັງ ບໍ່ເຫັນທຸກມື້. ອໍ ບໍ່ມີຫຍັງ. ອັນນີ້ກໍຄືເຮົາຕ້ອງຂ້າມຫ້ວຍເສັ້ນນີ້ໄປເນາະທຸກຄົນ, ຄື ໂອ້ ມາຍກອດ ມັນຄືຊິຂ້າມໄປໄດ້ຫຼືບໍ່ເນາະ, ເພາະວ່າຝົນເຮົາກະຊິເຊົາຕົກເນາະທຸກຄົນ. ກໍຢ່າງເວົ້ານັ້ນແຫຼະ ວ່າຝົນເຮົາກະຊິເຊົາຕົກ, ນ້ຳຫ້ວຍກໍເລີຍຊິຂຸ້ນ ແລ້ວກະແບບນ້ຳຫ້ວຍມັນຊິຂຶ້ນຫັ້ນນະ, ມັນເປັນຕາຢ້ານນະ. ມັນຈະລອດໄໝຄະຄຸນພໍ່? ອັນນີ້ກໍຄືລົດເກັງຂອງເຮົາເນາະ, ລົດຈັກນີ້ກໍຄືຢູ່ກັບພໍ່ເຮົາມາປະມານ ຕັ້ງແຕ່ພໍ່ກັບແມ່ເຮົາຍັງບໍ່ໄດ້ແຕ່ງງານກັນ. ຈົບ. ອັນນີ້ກໍຄືທາງລັດທີ່ເຮົາໄປນີ້ກໍຄືຊິເປັນພູອ້ອມ ຊິເປັນປ່າໄມ້ອ້ອມໝົດເລີຍເນາະ, ເພາະວ່າມັນເປັນພູເນາະ, ມັນເປັນທາງລັດ ເພາະວ່າເຮົາບໍ່ໄດ້ໄປທາງດ່ານເນາະທຸກຄົນ, ຢ້ານຕຳຫຼວດຈັບ. ແມ່ນແຄ່ເວີຍ ເພາະວ່າໄປທາງດ່ານນີ້ນະ ເຮົາຊິຂີ່ແຕ່ລົດໃຫຍ່ໄປເນາະ ທາງດ່ານເນາະ. ສ່ວນທາງອັນນັ້ນ ສ່ວນເຮົາຂີ່ລົດຈັກໄປກໍຊິຂີ່ໄປທາງອີ່ຫຍັງ ຂີ່ໄປທາງຫຍັງອັນນະທຸກຄົນ, ເຮົາກໍຊິຂີ່ໄປທາງລັດແທນເນາະ ເພາະວ່າມັນຈັ່ງແບບບໍ່ຫຍຸ້ງຍາກເນາະທຸກຄົນ, ເພາະວ່າສ່ວນຫຼາຍເຂົາຂີ່ລົດຈັກໄປທາງລັດເນາະ. ທາງນີ້ກໍຄືຝົນເຮົາກໍຊິເຊົາຕົກເນາະ, ນ້ຳກໍຄືຫົ້ງເນາະ, ແຖວທາງນີ້ກໍຄື ນ້ຳຫ້ວຍບ້ານເຂົາກໍຄືຊິຍັງຂຸ້ນໆຢູ່ເນາະທຸກຄົນ ເພາະວ່າມັນອັນນັ້ນເນາະ. ອັນນີ້ກໍຄືເປັນຊ່ວງທີ່ນັກຮຽນກຳລັງທະຍອຍເລີກໂຮງຮຽນເນາະທຸກຄົນ. ອັນນີ້ກໍຄືເປັນເນີນທີ່ເຮົາລົງໄປເນາະທຸກຄົນ, ກໍຄືລົງໄປແລ້ວເຫັນປະເທດຫວຽດແບບໂຄດງາມເລີຍ. ອັນນີ້ກໍຄືມາຮອດປະເທດຫວຽດແທ້ໆແລ້ວເນາະທຸກຄົນ. ເຮົາກໍຄືຊິຢຸດເບິ່ງທາງກ່ອນເນາະ ເພາະວ່າຄັນເຮົາຂ້າມໄປເລີຍ ລົດຊິຕຳເຮົາຕາຍເນາະ. ໂອ້ ແຍ່ ຖືກຕ້ອງເນາະທຸກຄົນ. ນີ້ກໍຄືຂັບລົດໄປຖືກເລນແລ້ວເນາະ, ຖ້າບໍ່ຖືກເລນຈັກໜ່ອຍເຂົາຕຳຕາຍ. ໂອ້ ມາຍກອດ ອັນນີ້ກໍຄືມາຮອດຕະຫຼາດແລ້ວເນາະ, ແຕ່ວ່າປ່ຽນໃຈຈ້າ ປ່ຽນໃຈ ບໍ່ຢາກໄປແລ້ວຈ້າ ຊິໄປລໍອີກ. ອັນນີ້ກໍຄືຕະຫຼາດບ້ານເຂົາ ກໍຄືແບບໃຫຍ່ໂຕມະໂຫລານສວຍງາມມາແລ້ວຈ້າ. ຄືບໍ່ມີຮອດຂີ້ເຫຍື້ອຫັ້ນນະ, ບ່ອນນີ້ກໍຄືແບບໜ້າຫຼັງຕະຫຼາດເນາະ ກໍຄືໂຄດງາມເລີຍ. ພາກເອງຫົວເອງ. ອັນນີ້ຄືເຮົາກໍຄືຊິເຂົ້າໄປທາງພຸ້ນເລີຍເນາະທຸກຄົນ ຕາມທີ່ເຫັນເນາະ. ເຮົາກໍຊິເຂົ້າໄປ ກໍຄືບ່ອນນີ້ເບິ່ງຄືຊິເປັນບ່ອນໂຮມໝົດເລີຍໂຮງງານນະ, ເພາະວ່າເບື້ອງໃດເບື້ອງໃດກໍມີແຕ່ໂຮງງານເນາະ ໃນນີ້ນະທຸກຄົນ. ນີ້ເບື້ອງນີ້ກໍໂຮງງານ ເບື້ອງນັ້ນກໍໂຮງງານ ທາງໜ້ານັ້ນກໍໂຮງງານ. ມີແຕ່ໂຮງງານ ໃນນີ້ກໍໂຮງງານເດີທຸກຄົນ ທາງຂ້າງນີ້ກະ. ແລ້ວກະເຮົາກະຊິເຂົ້າໄປບ່ອນທີ່ລະລຶກເນາະທຸກຄົນ. ບ່ອນນີ້ກໍຄືຊິເປັນບ່ອນທີ່ພໍ່ເຮົາເຄີຍປະຈຳການເນາະ, ເປັນບ່ອນທີ່ພໍ່ເຮົາເຄີຍປະຈຳການເນາະ, ແລ້ວກະແບບຂີ່ໄປຂີ່ມາຕະຫຼອດເນາະ, ເພາະວ່າເຮົານີ້ໄປໂຮງຮຽນບ້ານໜຶ່ງເນາະ, ສ່ວນພໍ່ເຮົາກໍຄືປະຈຳການບ້ານໜຶ່ງເນາະທຸກຄົນ. ເຮົາກໍເລີຍຕ້ອງທ່ຽວໄປທ່ຽວມາເນາະ. ນີ້ກໍຄືນ້ຳເຊບ້ານເຂົາເນາະທຸກຄົນ. ກໍຄືເປັນຄວາມຊົງຈຳເນາະແຕ່ກີ້, ແຕ່ວ່າດຽວນີ້ກໍພໍ່ເຮົາກໍຍ້າຍໄປຢູ່ໃສ? ຍ້າຍໄປບ່ອນໃດ? ຍ້າຍໄປໃສວະທຸກຄົນ? ຍ້າຍໄປບ້ານໃໝ່ແລ້ວເນາະ. ອັນນີ້ກໍຄືຊິເປັນບັນຍາກາດເນາະ, ກໍຄືເຂົາເລີກໂຮງຮຽນຫັ້ນແຫຼະ, ກໍຄືມີແຕ່ຕົ້ນໄມ້ເຕັມໄປໝົດເລີຍເນາະທຸກຄົນ. ຄລິບນີ້ກໍຊິຍາວແດ່ເນາະ ປະມານ 5 ນາທີພຸ້ນ, ແຕ່ວ່າພາກເບິ່ງຄືຊິແປັບດຽວ. ກໍຄືປ່ຽນທີ່ນັ່ງກັນເນາະກັບນ້ອງ ເພື່ອຊິຖ່າຍງ່າຍຂຶ້ນເນາະທຸກຄົນ. ນີ້ກໍຄືແບບມີແຕ່ສອງຟາກທາງນີ້ກໍຄືມີແຕ່ຕົ້ນໄມ້ເນາະ ແລ້ວກໍເຮືອນຄົນເນາະທຸກຄົນ, ມີແຕ່ຕົ້ນໄມ້ເຕັມໄປໝົດ ແລ້ວກໍໝາເນາະ. ເພາະວ່າຄົນຫວຽດມັກກິນປີ້ງໝາ. ໄມ່ໃຊ່ ໄມ່ໃຊ່ ໄມ່ໃຊ່. ອັນນີ້ກໍຄື ກໍຢ່າງທີ່ບອກຫັ້ນແຫຼະ ມີແຕ່ຕົ້ນໄມ້ອະທຸກຄົນ ຢ່າງທີ່ສັງເກດເຫັນເນາະ. ຄືປະເທດເຂົາກໍຄືບໍ່ມີຮອດຂີ້ເຫຍື້ອ ບໍ່ມີຮອດຂີ້ເຫຍື້ອເນາະທຸກຄົນ. ນີ້ ອັນນີ້ກໍຄືເບິ່ງຄືປະເທດເຂົາກໍຄື ເບິ່ງຄືຊິຝົນຕົກມາເນາະ ກໍເລີຍນ້ຳຫົ່ງແດ່ໜ້ອຍໜຶ່ງແຖວທາງເນາະທຸກຄົນ. ດຽວຊິກໍໃຫ້ ໂອເຄເນາະທຸກຄົນ ມື້ນີ້ກໍຊິຂໍຕົວລາໄປກ່ອນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບລລາເດຕ້າແດ່ເດີທຸກຄົນ. ອັນນີ້ກໍຄືຝາກໄປເບິ່ງ EP 2 ເດີທຸກຄົນ ເພາະຄລິບນີ້ຍາວແຮງ.